ຂ້ອຍອັດວິດີໂອ. ຈະບາຍບາຍກ້ອງຕິ. ກາບສະຫວັດດີທ່ານຜູ້ຊົມທຸກໆທ່ານ. ມື້ນີ້ພວກເຮົາໄດ້ມາຫຼິ້ນຢູ່ທີ່ຕາດລ້ອຍເນາະ ກໍຄືມື້ນີ້ໄດ້ມາຫຼາຍຄົນ ໄດ້ມາຫຼິ້ນຕາດນະ ມາຫຼິ້ນນ້ຳຕາດ ມາອາບນ້ຳຊະ ອັນນີ້ເນາະ. ອັນນີ້ກໍມາກັບໝູ່ເນາະ ກໍຫຼາຍຄົນເຕີບ. ນີ້ ນີ້ຄັບ ນີ້ລີງຄັບ ລີງຄັບ ລີງຄັບ. ແຕ່ຜູ້ສາວເນາະ ຜູ້ສາວຫຼາຍເດ້ ມາຫາລູກສອງມຶງ. ອັນນີ້ກໍຄືຊ້າງເນາະ ເຫັນຊ້າງໂຕໜຶ່ງ ອີກໂຕໜຶ່ງເຂົາໄປຜູກແລ້ວ. ຖ້າໃຜທີ່ຕິດຕາມ MBC ສາລະວັນ ກໍຈະໄດ້ເຫັນຄລິບໃນເມື່ອກ່ອນ ທ່ຽວຕາດເລາະໃນລະດູຝົນເນາະ. ຄ່າບໍລິການຂີ່ຊ້າງກໍຄົນໜຶ່ງ 10,000 ກີບ ຕອນນັ້ນ 20,000. ດຽວ ລີງເນາະ ຊິກາຍພັນນະ. ໂອເຄລະ. ແຕ່ກ່ອນໄມ່ໄດ້ຂາຍກ່ອນ. ເປັນຫະ ອາກາດຮ້ອນໆແບບນີ້ເໝາະກັບສຳລັບອາບນ້ຳ ເຢັນໆເນາະ. ແລ້ວພວກໝູ່ກໍຢູ່ພຸ້ນລະ ບາງຄົນກໍແຍກໂຕອອກໄປຂີ່. ໄດ້ ເຊີນ. ມາອາບນ້ຳຕາດທຸກເທື່ອ ຢ່າລືມທາສະບູແດ່. ນີ້ຮະ ຢາດ. ເຂົາອາບນ້ຳເນາະ ແຕ່ຕົວເອງບໍ່ໄດ້ອາບ ເພາະວ່າດຽວບໍ່ມີຄົນຖືກ້ອງ. ຖ້າຫາກທ່ານໃດທີ່ຕ້ອງການມາທ່ຽວມາຊົມ ກໍເໝາະທີ່ສຸດເນາະໃນຍາມນີ້ ເພາະວ່າອາກາດມັນເຢັນເນາະ ທຳມະຊາດກໍໃຫ້ຄວາມສົດຊື່ນແກ່ເຮົາໄດ້ດີ ແລະ ນ້ຳນີ້ກໍເຢັນ ເໝາະສຳລັບປິກນິກ ແບບມາແບບຄອບຄົວ ເປັນຄູ່ແບບເປັນແຟນກັນ ວ່າຄືກັນນັ້ນນະ. ດຽວເຮົາໄປເບິ່ງຂອງເຂົາ ພວກບໍ່ເຕັມນະ. ຕອນນີ້ກະໃກ້ຈະໝົດເວລາຂອງພວກເຮົາແລ້ວເນາະ ແບບມັກບໍ່ມັກກະຢ່າລືມ ມັກບໍ່ມັກກະຢ່າລືມກົດກະດິ່ງເພື່ອກົດຕິດຕາມຂອງພວກເຮົາເນາະ. ແລະ ສຳລັບມື້ນີ້ເວລາຂອງພວກເຮົາກໍຂໍຈົບພຽງເທົ່ານີ້ເນາະ. ກາບສະບາຍດີ. ບາຍບາຍແດ່ ບາຍບາຍແດ່ ບາຍບາຍກ້ອງແດ່. ເດີ.